ສະບາຍດີເນາະ, ມື້ນີ້ເປັນມື້ວັນທິດເນາະ, ເວລາວ່າງ ຊິມາສອນວິທີໂຫຼດເພງຈາກໂປຣແກຣມ Snaptube ໂດຍຜ່ານໜ້າຕ່າງ YouTube ເນາະ. ກ່ອນອື່ນແມ່ນຈະໄດ້ໂຫຼດໂປຣແກຣມໂຕນີ້ມາກ່ອນນີ້ ໂປຣແກຣມ Snaptube ໂດຍເຂົ້າມາທີ່ Google ເນາະ ແລ້ວຂຽນຊື່ວ່າ Snaptube ເປັນພາສາອັງກິດ. SNEPTUBE ຈາກນັ້ນແມ່ນກົດເຂົ້າໄປ ແລ້ວມັນຈະເດ້ງໜ້າຕ່າງນີ້ຂຶ້ນມາໃຫ້ເຮົາກົດເລືອກເລີຍເນາະ, ແຕ່ວ່າວິດີໂອນີ້ເຮົາຈະບໍ່ໄດ້ສອນ ຈະບໍ່ໄດ້ສອນກ່ຽວກັບໂຕໂຫຼດເນາະ, ຈະມາສອນວິທີການໃຊ້ງານ. ເມື່ອເຮົາໂຫຼດມາແລ້ວ ເມື່ອໂຫຼດມາແລ້ວເນາະ, ເຮົາກໍຈະໄດ້ເປັນໂປຣແກຣມ Snaptube. ຫຼັງຈາກນັ້ນມັນເຂົ້າມາທີ່ YouTube. ເມື່ອເຂົ້າມາທີ່ YouTube ແລ້ວ ເຮົາກໍຈະເລືອກເພງເນາະ, ເພງຫຍັງກໍໄດ້. ເຮົາຊິຂໍອະນຸຍາດໂຫຼດເພງວົງ Yes ເນາະ, ເພງຜິດ. ເຮົາກົດເຂົ້າໄປແລ່ນເລີຍ. ເມື່ອຂຶ້ນມາໜ້າຕ່າງນີ້ ເຮົາກໍຈະມາກົດທີ່ຄຳວ່າແຊເນາະ, ກົດເຂົ້າໄປຄຳວ່າແຊ. ຫຼັງຈາກນັ້ນມັນເລື່ອນຂຶ້ນມາ ກໍຈະເຫັນໄອຄອນຂອງ Snaptube ເນາະ, ຂຽນໃສ່ວ່າດາວໂຫຼດ. ຈາກນັ້ນແມ່ນເຮົາຈະຄລິກໃສ່ ໂປຣແກຣມມັນຈະລັນໜ້າຕ່າງໂຕນີ້ຂຶ້ນມາ ເພື່ອໃຫ້ເຮົາເລືອກເບິ່ງວ່າເຮົາຈະເລືອກໂຫຼດໃນຮູບແບບໃດ ເປັນ MP3 ຫຼືວ່າເປັນ MP4 ເນາະ. ມັນກໍຈະມີຫຼາຍຂະໜາດໃຫ້ເຮົາເລືອກ. ໃນຕອນນີ້ເຮົາຈະເລືອກເປັນ MP3. ເຮົາຈະເລືອກຢູ່ໃນທີ່ MP3 128 ເນາະ, ເພາະວ່າສຽງມັນກະໂອເຄ ພໍໃຊ້ໄດ້ ຖືວ່າຢູ່ໃນລະດັບມາດຕະຖານ. ກົດເຂົ້າໄປ, ຫຼັງຈາກນັ້ນແມ່ນມາກົດທີ່ດາວໂຫຼດເນາະ. ປຶບ ແລ້ວໂປຣແກຣມມັນກໍຈະລັນຂຶ້ນມາ ເປັນ 100% ເນາະ. ເຮົາກໍຈະລໍຖ້າມັນ ເພື່ອໃຫ້ມັນລັນໃຫ້ມັນເຖິງ 100%. ເສັດສົມບູນເນາະ, ຄລິກແລ່ນເລີຍ ຫຼືວ່າໄປເປີດຢູ່ໃນຄັງເພງກໍໄດ້. ເມື່ອໂຫຼດມາແລ້ວເນາະ, ເຮົາກໍຈະໄປເບິ່ງຢູ່ທີ່ຄັງເພງຂອງເຮົາ. ຄລິກເຂົ້າໄປເນາະ, ເຮົາກໍຈະເຫັນເພງຂອງເຮົາ. ພຽງເທົ່ານີ້ເນາະ, ທ່ານກໍສາມາດໂຫຼດເພງມາໄວ້ຟັງເວລາບໍ່ມີອິນເຕີເນັດໄດ້ເນາະ. ຂອບໃຈ.